ເປີດມາກໍເຫັນມັນນີສູ້ຊີວິດກັບນ້ອງກວາງໂລດ. ສະບາຍດີທຸກຄົນ, ຄລິບວິດີໂອນີ້ມັນນີຈະພາທຸກຄົນໄປທ່ຽວສະຖານທີ່ທີ່ກຳລັງເປັນກະແສ ພ້ອມກັບລົດຄູ່ໃຈຂອງມັນນີ BYD Atto 2. ແລະ ໃຜທີ່ກຳລັງແນມຫາລົດໄຟຟ້າທີ່ທັນສະໄໝ ຂັບຂີ່ສະດວກ ເໝາະກັບຍຸກສະໄໝໃໝ່, ຢ່າພາດຄລິບນີ້ເດີ້. ກ່ອນອື່ນເຮົາກໍມາ get ready ກະກຽມອຸປະກອນໃນການໄປຖ່າຍຄອນເທັນຄັ້ງນີ້ ແລະ ເຮົາຈະເດີນທາງໄປກັບລົດໄຟຟ້າ BYD Atto 2. ເພິ່ນຫາກໍເປີດໂຕມາໃໝ່ໆ ເປັນລົດ SUV ຂະໜາດກາງທີ່ຄຸ້ມຄ່າທີ່ສຸດໃນປີ 2025. ສາກໜຶ່ງຄັ້ງໄປໄດ້ໄກເຖິງ 380 ຫຼັກ, ພາຍໃນລົດກວ້າງເກີດຄາດ, ມີໜ້າຈໍໃຫຍ່ຂະໜາດ 12.8 ນິ້ວ ແລະ ໝູນໄດ້ພ້ອມ, ຮອງຮັບ Apple CarPlay, Android Auto ແລະ BYD Store ທີ່ສາມາດໂຫຼດແອັບໄດ້ຫຼາກຫຼາຍ. ເວົ້າເລື່ອງເບາະນັ່ງກໍແມ່ນສຸດຍອດເລີຍ, ດີໄຊສະປອດ ນັ່ງສະບາຍແຮງ. ນອກຈາກນີ້ເພິ່ນຍັງມາພ້ອມກັບລະບົບຂັບຂີ່ອັດສະລິຍະ ແລະ ກ້ອງຮອບຄັນ 360 ອົງສາ, ເຮັດໃຫ້ການຂັບຂີ່ງ່າຍ ແລະ ປອດໄພຫຼາຍຂຶ້ນ. ມັນນີໄດ້ລອງຂັບແລ້ວກໍຮູ້ສຶກວ່າລົດຄັນນີ້ຂັບມ່ວນ, ຄ່ອງໂຕ, ເໝາະແກ່ການຂັບໃນເມືອງຂະໜາດເລີຍ. ແລະ ໃນທີ່ສຸດເຮົາກໍມາຮອດສະຖານທີ່ແລ້ວ. ມີຝົນຕົກຍິບໆຍ່ອຍໆ ແຕ່ເຮົາກໍຈະສູ້ໄປຖ່າຍຄອນເທັນກັບນ້ອງກວາງກັນ. ມາຮອດນ້ອງໆກໍແລ່ນໃສ່ໂລດ. ສັດຢູ່ນີ້ແມ່ນເປັນສັດປ່າ, ໃຜທີ່ມາກໍຕ້ອງລະວັງແດ່ເດີ້. ແຕ່ບໍ່ຕ້ອງຫ່ວງ ເພາະຢູ່ນີ້ເພິ່ນມີພະນັກງານຄອຍໃຫ້ຄຳແນະນຳ ແລະ ດູແລເຮົາຢູ່ຕະຫຼອດ. ແລະ ນີ້ກໍແມ່ນບັນຍາກາດຂອງການມາໃຫ້ອາຫານນ້ອງໆ ຢູ່ສວນສັດອະນຸວົງຟາມ. ຫຼັງຈາກສຳເລັດພາລະກິດໃຫ້ອາຫານສັດແລ້ວ, ກໍເຖິງເວລາທີ່ເຮົາຈະຕ້ອງເດີນທາງກັບບ້ານກັບນ້ອງ BYD Atto 2 ຄັນນີ້ ຕອບໂຈດທຸກການເດີນທາງຂອງມັນນີສຸດໆ. ແລະ ສຸດທ້າຍນີ້ ໃຜທີ່ກຳລັງແນມຫາລົດໄຟຟ້າຂະໜາດກະທັດຮັດ, ຂັບຂີ່ມ່ວນຄ່ອງໂຕ, ຕ້ອງລອງມາສຳຜັດຢູ່ທີ່ສູນ BYD MOK ບ້ານໂພນພະເນົາ ຫຼື ຕິດຕໍ່ໄປທີ່ເຟສບຸກ BYD ລາວເດີ້.